ໂຄງການກະສິກຳເພື່ອໂພຊະນາການໄລຍະ 2 ປະຈຳແຂວງອັດຕະປື ໄດ້ມອບທຶນສວນຄົວລວມມູນຄ່າ 1 ຕື້ 700 ລ້ານກວ່າກີບ ໃຫ້ປະຊາຊົນ 710 ຄອບຄົວ ໃນ 15 ບ້ານຂອງເມືອງສານໄຊ. ພິທີມອບຮັບໄດ້ຈັດຂຶ້ນໃນວັນທີ 15 ທັນວາ 2025 ທີ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສານໄຊ. ເປັນກຽດມອບຂອງທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ແລະ ຕາງໜ້າປະຊາຊົນຮັບໂດຍທ່ານ ຄຳສຸກ ພູນປະເສີດ ຮອງປະທານຄະນະກຳມະການປົກຄອງເມືອງສານໄຊ ໂດຍສ່ອງໜ້າພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ໄດ້ມີຄຳເຫັນວ່າ ໂຄງການກະສິກຳເພື່ອໂພຊະນາການໄລຍະ 2 ໄດ້ມອບທຶນສວນຄົວໃຫ້ປະຊາຊົນເມືອງສານໄຊຄັ້ງນີ້ ແມ່ນເພື່ອສົ່ງເສີມເຮັດໃຫ້ຄົວເຮືອນຂອງເປົ້າໝາຍໂຄງການໄດ້ຮັບການປັບປຸງດີຂຶ້ນ, ຮັບປະກັນສະບຽງອາຫານ ແລະ ໂພຊະນາການ, ສົ່ງເສີມການຜະລິດແບບຕະຫຼາດຕໍ່ກັບການປ່ຽນແປງດິນຟ້າອາກາດ ແລະ ເພີ່ມລາຍຮັບຕໍ່ກຸ່ມເປົ້າໝາຍໃຫ້ສູງຂຶ້ນເມື່ອຮອດປີ 2030. ການມອບຮັບທຶນສວນຄົວຄັ້ງນີ້ປະກອບດ້ວຍເງິນສະໜັບສະໜູນເພື່ອກຽມຄວາມພ້ອມຊື້ແນວພັນພືດ ແລະ ອຸປະກອນການກະເສດ, ເຊິ່ງບັນດາບ້ານ ແລະ ຄອບຄົວທີ່ໄດ້ຮັບເທື່ອນີ້ແມ່ນໄດ້ຜ່ານການອົບຮົມຄວາມຮູ້ດ້ານການເຮັດສວນຄົວ ຈາກໂຄງການດັ່ງກ່າວຕາມແນວທາງເສດຖະກິດພໍພຽງ ເພື່ອໃຫ້ຄອບຄົວສາມາດນຳໄປໃຊ້ປະໂຫຍດໃນຊີວິດປະຈຳວັນ. ໂຄງການດັ່ງກ່າວເປັນສ່ວນໜຶ່ງຂອງຄວາມຮັບຜິດຊອບຕໍ່ສັງຄົມ ທີ່ມຸ່ງຫວັງຍົກລະດັບຄຸນນະພາບຊີວິດຂອງປະຊາຊົນ, ສົ່ງເສີມການເພິ່ງພາຕົນເອງ ແລະ ສ້າງຄວາມເຂັ້ມແຂງໃຫ້ກັບຊຸມຊົນໃນໄລຍະຍາວ. ທ່ານ ຄຳສຸກ ບຸນປະເສີດ ຮອງປະທານຄະນະກຳມະການປົກຄອງເມືອງສານໄຊ ຕາງໜ້າຕົວແທນຄອບຄົວຜູ້ຮັບທຶນ ໄດ້ສະແດງຄວາມຂອບໃຈມາຍັງພາກລັດ ກໍຄືໂຄງການກະສິກຳເພື່ອໂພຊະນາການໄລຍະ 2 ປະຈຳແຂວງອັດຕະປື ທີ່ໄດ້ໃຫ້ການສະໜັບສະໜູນທຶນຮອນແກ່ປະຊາຊົນ, ພ້ອມຢືນຢັນວ່າ ການນຳທຶນທີ່ໄດ້ຮັບຄັ້ງນີ້ໄປມອບຕໍ່ໃຫ້ປະຊາຊົນຕາມເປົ້າໝາຍໃຫ້ທົ່ວເຖິງ ແລະ ພ້ອມຈະຊຸກຍູ້ການນຳໃຊ້ທຶນດັ່ງກ່າວໃຫ້ເກີດປະໂຫຍດສູງສຸດ ເພື່ອພັດທະນາສວນຄົວ, ພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ.